ທຳໄມຫຼໍ ຄົນລາວເຖິງໄດ້ພາສາໄທ ແຕ່ຄົນໄທໄມ່ໄດ້ພາສາລາວ? ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ໋າ ມາພົບພໍ້ກັບຊ່ອງສາວຕຸກ Channel ອີກຄືເກົ່າເດີ້. ມາພົບພໍ້ກັນຢູ່ທີ່ເກົ່າທີ່ເດີມເດີ້ພີ່ນ້ອງ ຢູ່ທີ່ໂຊຟາຄືເກົ່າເນາະພີ່ນ້ອງ. ຕອນນີ້ສາວຕຸກເອງກະໃຫ້ບ່າວດອນເອົາຄົນນ້ອຍຢູ່ທີ່ເຮືອນຄົວເນາະພີ່ນ້ອງ. ສາວຕຸກກໍເລີຍເຂົ້າມາອັດຄລິບຢູ່ທີ່ໂຊຟາເນາະພີ່ນ້ອງ. ມື້ນີ້ກະເພິ່ງຈະພາກັນກິນເຂົ້າກິນນ້ຳແລ້ວພີ່ນ້ອງ. ເມນູຂອງມື້ນີ້ກໍຄືຈ້ຳເອັນເນາະພີ່ນ້ອງ. ມື້ນີ້ບໍ່ໄດ້ເຮັດເຂົ້າແລງພີ່ນ້ອງ ບ່າວດອນເພິ່ນຊື້ກັບເຂົ້າມາແຕ່ຂ້າງນອກເນາະພີ່ນ້ອງ ເປັນຈ້ຳເອັນ ຫຼື ຈ້ຳຫົວໃຈງົວເນາະພີ່ນ້ອງ. ພາກັນກິນເຂົ້າແລ້ວລຽບຮ້ອຍແລ້ວລະພີ່ນ້ອງ. ສາວຕຸກກໍເລີຍໃຫ້ບ່າວດອນເອົາຄົນນ້ອຍຢູ່ທີ່ເຮືອນຄົວ ສາວຕຸກກໍເລີຍເຂົ້າມາອັດຄລິບເນາະພີ່ນ້ອງເນາະ. ແລະມາມື້ນີ້ພີ່ນ້ອງ ສາວຕຸກເອງກໍມີເລື່ອງລາວດີໆ ກ່ຽວກັບໄທລາວຂອງເຮົາຄືເກົ່ານັ້ນລະພີ່ນ້ອງ. ຫາຂ່າວໃດກໍຍັງໜີບໍ່ພົ້ນກ່ຽວກັບພີ່ນ້ອງໄທລາວ ກ່ຽວກັບຄວາມສຳພັນດີໆລະຫວ່າງໄທລາວເນາະພີ່ນ້ອງ, ຄວາມສຳພັນທີ່ໜຽວແໜ້ນ, ມິດຕະພາບທີ່ດີລະຫວ່າງໄທລາວເນາະພີ່ນ້ອງ. ເລື່ອນໄປທາງໃດກະເຫັນແຕ່ເລື່ອງລາວກ່ຽວກັບໄທລາວເນາະພີ່ນ້ອງ, ແຮ່ງເບິ່ງແຮ່ງເຫັນ ແຮ່ງເບິ່ງແຮ່ງມີແຕ່ຄວາມດີໆຕໍ່ກັນລະຫວ່າງໄທກັບລາວເນາະພີ່ນ້ອງ. ແລະມາມື້ນີ້ສາວຕຸກເອງກະຈະມາເວົ້າເຖິງພາສາເນາະພີ່ນ້ອງ. ຫຼາຍຄົນນະອາດຈະເຄີຍສົງໄສເນາະພີ່ນ້ອງວ່າເປັນຫຍັງຄົນລາວຄືເວົ້າພາສາໄທເປັນ, ເປັນຫຍັງຄືອ່ານພາສາໄທອອກ, ເປັນຫຍັງຄືຟັງພາສາໄທອອກເນາະພີ່ນ້ອງ, ກະຈະເປັນປະມານນີ້ເນາະພີ່ນ້ອງ. ເຊິ່ງສາວຕຸກກະເຄີຍຄິດແບບນີ້ ແລະກະເຄີຍສົງໄສໃນໂຕເອງເນາະພີ່ນ້ອງ. ບາງເທື່ອກະແອບຊົມເຈົ້າຂອງເດ້ພີ່ນ້ອງ, ແອບຍ້ອງເຈົ້າຂອງວ່າ ໂອ້ຍ ເປັນຫຍັງເຮົາຄືເກັ່ງແທ້, ເຮົາບໍ່ໄດ້ຮຽນພາສາໄທ ແຕ່ວ່າເຮົາສາມາດອ່ານອອກເນາະພີ່ນ້ອງ, ອ່ານອອກຂຽນໄດ້ພາສາ ແບບວ່າສາມາດຟັງພາສາໄທໄດ້ເນາະພີ່ນ້ອງ. ບາງເທື່ອສາວຕຸກເອງກະແອບຍ້ອງເຈົ້າຂອງເນາະພີ່ນ້ອງເນາະ ແລະສາວຕຸກກະເຊື່ອໄດ້ເລີຍນະພີ່ນ້ອງວ່າຕ້ອງມີຫຼາຍໆຄົນພີ່ນ້ອງທີ່ເຄີຍສົງໄສໃນຄຳຖາມນີ້ເນາະພີ່ນ້ອງ ວ່າເປັນຫຍັງຄົນລາວຄືອ່ານພາສາໄທອອກ, ຄືເວົ້າພາສາໄທໄດ້ເນາະພີ່ນ້ອງ, ຄືຟັງພາສາໄທຮູ້ເລື່ອງເນາະພີ່ນ້ອງເນາະ. ກະຈະເປັນປະມານນີ້ເນາະພີ່ນ້ອງ. ໄປພີ່ນ້ອງ ດຽວເຮົາໄປຟັງຄຳຕອບຈາກຄລິບນີ້ເນາະພີ່ນ້ອງ, ເປັນຄລິບຂອງສາວລາວທີ່ອອກມາເວົ້າ ຫຼື ອອກມາອະທິບາຍໃຫ້ຟັງວ່າ ເປັນຫຍັງຄົນລາວຄືສາມາດເຂົ້າໃຈພາສາໄທເນາະພີ່ນ້ອງເນາະ. ໄປພີ່ນ້ອງ ດຽວເຮົາໄປຊົມຄລິບນີ້ໄປນຳກັນເນາະພີ່ນ້ອງເນາະ. ກ່ອນອື່ນໝົດ ສາວຕຸກເອງກໍຕ້ອງຂໍອະນຸຍາດນຳເຈົ້າຂອງຄລິບແດ່ເດີ ທີ່ຈະເອົາຄລິບນີ້ລົງມາເຜີຍແຜ່ຕໍ່ເນາະພີ່ນ້ອງເນາະ. ໄປພີ່ນ້ອງ ດຽວເຮົາໄປຊົມຄລິບນີ້ໄປນຳກັນເລີຍເດີ. ມາພີ່ນ້ອງ ດຽວເຮົາໄປຊົມຄລິບນີ້ໄປນຳກັນເລີຍເນາະພີ່ນ້ອງເນາະ. ທຳໄມຫຼໍ ຄົນລາວເຖິງໄດ້ພາສາໄທ ແຕ່ຄົນໄທໄມ່ໄດ້ພາສາລາວ? ຊຶ່ງພອຍໄດ້ພໍ້ຄຳຖາມນີ້ກະຫຼາຍຄືກັນທຸກຄົນ. ເຫດຜົນໜຶ່ງເລີຍທີ່ຄົນລາວໄດ້ພາສາໄທກະຄື ເບິ່ງທີວີໄທ. ຕັ້ງແຕ່ເກີດມາຈຳຄວາມໄດ້ກະເບິ່ງທີວີໄທ, ເບິ່ງລະຄອນໄທ, ເບິ່ງເພງໄທ, ເບິ່ງກາຕູນໄທ, ເບິ່ງຂ່າວໄທ. ແລະ ສອງ ກະຄື ຫຼິ້ນໂທລະສັບ, ເຖິງແມ້ຈະຫຼິ້ນໃນປະເທດລາວ, ແປ້ນພິມກະຊິພິມໄທສ່ວນຫຼາຍ ແລະ ການຕັ້ງຄ່າ ບໍ່ວ່າຈະກົດໄລ້ກົດແຊໃນທຸກຊ່ອງທາງ, ທັງບານຟ້າບານແດງ, ທັງຕິກຕັອກ ກະເປັນໂຕໄທ. ແລະ ນີ້ຄືເຫດຜົນທີ່ຄົນລາວໄດ້ພາສາໄທ. ການທີ່ຄົນລາວເບິ່ງລະຄອນໄທແລ້ວອ່ານ, ມັນຈະມີໂຕໜັງສືຝຶກອ່ານ ແລ້ວເຮັດໃຫ້ຄົນລາວອ່ານພາສາໄທໄດ້. ສ່ວນຂຽນ ຫຼືວ່າພິມ ກະຄືແຊັດຫາກັນ ກະພິມອັກສອນໄທ, ແຕ່ວ່າແຊັດໃນລັກສະນະລາວ ຫຼືວ່າລັກສະນະອີສານ, ຢ່າງເຊັ່ນ ເຮັດຫຍັງຢູ່ ຂຽນເປັນພາສາໄທ. ແມ່ນທຸກຄົນ, ນີ້ຄືເຫດຜົນທີ່ຄົນລາວໄດ້ພາສາໄທ. ສຳລັບພອຍເດີ ເກີດມາຈຳຄວາມໄດ້ກະຄື ເບິ່ງໜັງໄທແລ້ວ ໂທລະທັດຂາວດຳພຸ້ນໃດ໋ ຕອນເຊົ້ານີ້ຕາຕີ. ພໍ່ກັບແມ່ໃຫ້ໄປເຮັດວຽກ ຕ້ອງເບິ່ງໜັງຕອນເຊົ້າຈົບກ່ອນ ເສົາອາທິດ ບໍ່ພາດ. ນີ້ລະພີ່ນ້ອງ ກະຈະເປັນປະມານນີ້ເນາະພີ່ນ້ອງ. ຄືສາວລາວຄົນນີ້ເພິ່ນກະອອກມາອະທິບາຍໃຫ້ຟັງເນາະພີ່ນ້ອງວ່າ ເປັນຫຍັງຄົນລາວຄືອ່ານພາສາໄທອອກ, ເວົ້າພາສາໄທໄດ້, ຟັງພາສາໄທຮູ້ເລື່ອງເນາະພີ່ນ້ອງ. ຄືເຫດຜົນຫຼັກໆເນາະພີ່ນ້ອງ ຄືຄົນ ຄົນລາວຕັ້ງແຕ່ໃນອະດີດຈົນເຖິງປັດຈຸບັນເນາະພີ່ນ້ອງ. ການເບິ່ງໂທລະທັດ ຫຼື ເບິ່ງທີວີ ມີແຕ່ເບິ່ງລະຄອນໄທເນາະພີ່ນ້ອງ. ການທີ່ຟັງພາສາໄທຮູ້ເລື່ອງກໍຄືໄດ້ມາຈາກການເບິ່ງລະຄອນໄທ ດູລະຄອນໄທເນາະພີ່ນ້ອງ. ສາວຕຸກເອງກໍເບິ່ງລະຄອນໄທນີ້ຕັ້ງແຕ່ຍັງນ້ອຍໆ ພີ່ນ້ອງ, ຕັ້ງແຕ່ຄາວທີ່ໂທລະທັດທີ່ຍັງເປັນແບບວ່າຈໍທີ່ແບບວ່າຈໍຂາວດຳຢູ່ເລີຍເນາະພີ່ນ້ອງເນາະ. ຄືແບບວ່າການທີ່ໄດ້ພາສາໄທກໍຍ້ອນວ່າເຮົານະແບບວ່າເບິ່ງໂທລະທັດ ເບິ່ງລະຄອນໄທເນາະພີ່ນ້ອງ. ຂະໜາດເບິ່ງຊີຣີຂອງປະເທດອື່ນໆນະພີ່ນ້ອງ ຍັງແບບວ່າເຂົາເຈົ້າມາແບບວ່າມາແປເປັນພາສາໄທເນາະພີ່ນ້ອງ, ກໍເລີຍເຮັດໃຫ້ຄົນລາວທົ່ວປະເທດນະ ສາມາດຟັງພາສາໄທຮູ້ເລື່ອງເນາະພີ່ນ້ອງເນາະ. ແລະ ການທີ່ຄົນລາວສາມາດອ່ານພາສາໄທອອກນັ້ນກໍຄືໄດ້ມາຈາກການຫຼິ້ນໂທລະສັບເນາະພີ່ນ້ອງ. ການຫຼິ້ນໂທລະສັບ ເຖິງຈະຫຼິ້ນຢູ່ທີ່ປະເທດລາວ ແຕ່ແປ້ນພິມນະຍັງເປັນພາສາໄທເນາະພີ່ນ້ອງ. ເຮົາກໍແບບວ່າຄ່ອຍຝຶກຂຽນໄປທີລະໜ້ອຍເນາະພີ່ນ້ອງ, ເພາະວ່າພາສາໄທກັບພາສາລາວນະຄ້າຍໆຄືກັນເນາະພີ່ນ້ອງ. ມັນຈະແຕກຕ່າງຕົງທີ່ວ່າພາສາລາວນະຈະເປັນຮູບແບບວ່າວົງກົມລົງມາເນາະພີ່ນ້ອງ, ແຕ່ວ່າພາສາໄທນະຈະເປັນແບບວ່າເປັນຫຼ່ຽມເນາະພີ່ນ້ອງ. ຢ່າງເຊັ່ນ ທ ທຸງ ຫຼື ທ ທະຫານເນາະພີ່ນ້ອງ, ຄື ທ ທຸງກະແບບວ່າຈະເປັນວົງກົມ ເປັນແບບວ່າຄ້າຍໆແບບວ່າຂຽນຄືກັນ ແຕ່ວ່າຈະແຕກຕ່າງກັນຕົງທີ່ວ່າຂອງພາສາລາວນະ ຈະເປັນແບບວ່າຮູບມົນໆເນາະພີ່ນ້ອງ, ແຕ່ວ່າທາງພາສາໄທນະຈະເປັນແບບເປັນຫຼ່ຽມເນາະພີ່ນ້ອງ. ກໍຄືແບບວ່າຄ້າຍໆຄືກັນນັ້ນແຫຼະພີ່ນ້ອງ, ແຄ່ແຕກຕ່າງຕົງລັກສະນະເນາະພີ່ນ້ອງ, ກໍເລີຍເຮັດໃຫ້ຄົນລາວນະສາມາດແບບວ່າຂຽນພາສາໄທໄດ້ເນາະພີ່ນ້ອງ. ເທົ່າທີ່ສາວຕຸກຈຳຄວາມໄດ້ຕັ້ງແຕ່ຄາວນ້ອຍໆເນາະພີ່ນ້ອງ, ຊ່ວງທີ່ແບບວ່າໃຊ້ໂທລະສັບກະຍັງເປັນແບບວ່າຈໍດຳ ແລ້ວກະບໍ່ໄດ້ມີລຸ້ນທີ່ສຳຜັດຄືທຸກມື້ນີ້ເດ້ພີ່ນ້ອງ. ຕັ້ງແຕ່ຄາວນັ້ນພຸ້ນແຫຼະ ຕັ້ງແຕ່ສາວຕຸກອາຍຸປະມານ 7-8 ປີເນາະພີ່ນ້ອງ, ປະມານ 10 ປີ ປະມານ 10 ກວ່າປີເນາະພີ່ນ້ອງ. ສາວຕຸກເອງກະຍັງແບບວ່າແອບເອົາໂທລະສັບພໍ່ມາຫຼິ້ນເນາະພີ່ນ້ອງ, ກະຄືຢູ່ໃນໂທລະສັບນະ ຢູ່ໃນປຸ່ມນະ ກະຍັງມີເປັນພາສາໄທເລີຍເນາະພີ່ນ້ອງ. ແລະ ມາໃນສະໄໝນີ້ເນາະພີ່ນ້ອງ, ທຸກໆວັນນີ້ກະຄືການຫຼິ້ນໂທລະສັບ ແປ້ນພິມຂອງໂທລະສັບກະຍັງເປັນພາສາໄທຄືເກົ່າເນາະພີ່ນ້ອງ. ຖ້າຫາກວ່າມາຢູ່ທີ່ປະເທດລາວ ຫຼື ຢູ່ທີ່ປະເທດໄທກໍແລ້ວແຕ່ພີ່ນ້ອງ, ຖ້າຫາກວ່າເຮົາຢາກມີພາສາລາວຢູ່ ກໍຄືເຮົາຈະໄປໂຫຼດແອັບມາ ເຖິງຈະໄດ້ພາສາລາວເນາະພີ່ນ້ອງ, ກໍຈະເປັນປະມານນີ້ເນາະພີ່ນ້ອງເນາະ. ທັງການອ່ານ ທັງການຂຽນເນາະພີ່ນ້ອງ ກໍຄືໄດ້ມາຈາກການຫຼິ້ນໂທລະສັບນັ້ນເອງເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ມາມື້ນີ້ສາວຕຸກເອງກໍພາພໍ່ແມ່ພີ່ນ້ອງມາເວົ້າຈາກັນເນາະພີ່ນ້ອງເນາະ ກ່ຽວກັບວ່າເປັນຫຍັງຄົນລາວຄືຟັງພາສາໄທອອກ ອ່ານພາສາໄທໄດ້ເນາະພີ່ນ້ອງ. ເຫດຜົນກໍຄືຕັ້ງແຕ່ຍັງນ້ອຍໆເນາະພີ່ນ້ອງ, ຕັ້ງແຕ່ອະດີດຈົນຮອດປັດຈຸບັນເນາະພີ່ນ້ອງ, ກໍຄືຄົນລາວເບິ່ງທີວີກະເບິ່ງທີວີໄທ ດູລະຄອນໄທເນາະພີ່ນ້ອງ, ຫຼິ້ນໂທລະສັບ ເຖິງຈະຫຼິ້ນຢູ່ທີ່ປະເທດລາວ ແຕ່ວ່າແປ້ນພິມນະກະຍັງເປັນພາສາໄທເນາະພີ່ນ້ອງ. ເພາະສິ່ງນີ້ແຫຼະພີ່ນ້ອງ ກໍເລີຍເຮັດໃຫ້ເຮົານະໄດ້ຄຸ້ນເຄີຍກັບພາສາໄທເນາະພີ່ນ້ອງ, ສາມາດອ່ານພາສາໄທໄດ້ ສາມາດຟັງພາສາໄທໄດ້ເນາະພີ່ນ້ອງ. ແລະ ສາວຕຸກກະເຊື່ອໄດ້ເລີຍນະພີ່ນ້ອງວ່າຫຼາຍໆຄົນນະ ແທບຈະທົ່ວປະເທດເລີຍແຫຼະພີ່ນ້ອງ ແບບວ່າຮູ້ເຫດຜົນວ່າເປັນຫຍັງຄົນລາວຄືອ່ານພາສາໄທໄດ້ ຟັງພາສາໄທອອກເນາະພີ່ນ້ອງ. ແຕ່ວ່າມາມື້ນີ້ສາວຕຸກເອງກະຢາກມາຂໍແລກປ່ຽນຄວາມຄິດເຫັນກັນກັບພໍ່ແມ່ພີ່ນ້ອງເນາະພີ່ນ້ອງ ວ່າເປັນຫຍັງຄົນລາວຄືສາມາດອ່ານພາສາໄທໄດ້ ຟັງພາສາໄທອອກເນາະພີ່ນ້ອງ. ໃນຄວາມຄິດຂອງສາວຕຸກຄືເຮົາເບິ່ງລະຄອນໄທ ເຮົາຫຼິ້ນໂທລະສັບ ເຮົາກະຫຼິ້ນໂທລະສັບແປ້ນພິມໄທເນາະພີ່ນ້ອງເນາະ. ແລະ ທາງພໍ່ແມ່ພີ່ນ້ອງມີຄວາມຄິດເຫັນແນວໃດທີ່ແຕກຕ່າງຈາກສາວຕຸກເນາະພີ່ນ້ອງ ວ່າມີເຫດຜົນໃດທີ່ຄົນລາວນະອ່ານພາສາໄທໄດ້ ຟັງພາສາໄທອອກເນາະພີ່ນ້ອງ, ກໍຊ່ວຍເມັ້ນມາເວົ້າຈານຳສາວຕຸກແດ່ເດີ. ແລະ ຄລິບນີ້ກໍຄືເກົ່ານັ້ນແຫຼະພີ່ນ້ອງ, ສະແດງໃຫ້ເຮົາໄດ້ເຫັນວ່າທັງໄທ ແລະ ລາວ ເປັນພີ່ນ້ອງດຽວກັນທີ່ແທ້ຈິງເນາະພີ່ນ້ອງ. ເຮົາມີວັດທະນະທຳອັນດຽວກັນ, ມີພາສາອັນດຽວກັນເນາະພີ່ນ້ອງເນາະ, ມີການເປັນຢູ່ທີ່ຄ້າຍຄືກັນເນາະພີ່ນ້ອງ, ຄືຄ້າຍກັນໃນທຸກສິ່ງທຸກຢ່າງເລີຍເນາະພີ່ນ້ອງ. ຂະໜາດພາສານະພີ່ນ້ອງ, ການຂຽນ ຫຼື ການອ່ານນະ ກໍຍັງຄ້າຍໆຄືກັນເລີຍເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ມິດຕະພາບທີ່ດີລະຫວ່າງໄທລາວເນາະພີ່ນ້ອງ, ແບບວ່າເພື່ອນບ້ານເນາະພີ່ນ້ອງເນາະ ທີ່ຄ້າຍຄືກັນໃນຫຼາຍໆຢ່າງເນາະພີ່ນ້ອງ. ໃນໂລກໃບນີ້ບໍ່ມີປະເທດໃດທີ່ຈະມາຄ້າຍຄືກັນເທົ່າກັບປະເທດໄທກັບປະເທດລາວອີກແລ້ວເນາະພີ່ນ້ອງ. ເພື່ອນບ້ານທີ່ແສນດີ, ເພື່ອນບ້ານທີ່ຄ້າຍຄືກັນໃນທຸກຢ່າງ, ບໍ່ວ່າຈະເປັນວັດທະນະທຳ, ບໍ່ວ່າຈະເປັນການໃຊ້ຊີວິດ, ບໍ່ວ່າຈະເປັນພາສາເນາະພີ່ນ້ອງ, ບໍ່ວ່າຈະເປັນການຢູ່ການກິນເນາະພີ່ນ້ອງ, ຄືຄ້າຍກັນທຸກຢ່າງເນາະພີ່ນ້ອງເນາະ. ມື້ນີ້ສາວຕຸກເອງກະມາຂໍແລກປ່ຽນຄວາມຄິດເຫັນນຳພໍ່ແມ່ພີ່ນ້ອງເນາະພີ່ນ້ອງ. ຖ້າຫາກວ່າພໍ່ແມ່ພີ່ນ້ອງມີຄວາມຄິດເຫັນທີ່ແຕກຕ່າງຈາກສາວຕຸກ ກະສາມາດມາເມັ້ນເວົ້າຈານຳສາວຕຸກໄດ້ເດີ. ໂອເຄພີ່ນ້ອງ, ສຳລັບຄລິບນີ້ສາວຕຸກເອງກະຈະຂໍຈົບລົງເທົ່ານີ້ກ່ອນເດີ. ຝາກໃຫ້ພີ່ນ້ອງຊ່ວຍກົດໄລ ກົດແຊ ກົດຕິດຕາມໃຫ້ຊ່ອງສາວຕຸກ Channel ແດ່ເດີ. ສະບາຍດີ ສະຫວັດ